ບາຍດີ, ມື້ນີ້ເຮົາຊິມາແນະນຳການເຕີມບັດ Unitel ແບບໃໝ່ ໂດຍໃຊ້ແອັບຂອງ Xiaomi Scan ເນາະ. ໂດຍໃຫ້ກົດເຂົ້າມາທີ່ Tool ແລ້ວກົດເຂົ້າມາທີ່ Scanner. ຫຼັງຈາກນັ້ນໃຫ້ເຂົ້າມາສະແກນປັບ ໂອເຄ ຂຶ້ນມາຕົວນີ້ກໍເລືອກຊິມເລີຍ ຊິມ 1 ຊິມ 2. ນີ້ຂອງແມ່ໃຊ້ຊິມ 2. ໂອເຄ ເຮົາກໍກົດຊິມ 2 ປຶບ ໄດ້ແລ້ວ 10,000 ກີບ. ໂອເຄ ວ່າ ເປີດ ແມ່ນ ແມ່ກັນກໍຊິຮຽນເຮັດເອົາ. ນີ້ໃຜກໍເຮັດແຕ່ນ້ອຍແຕ່ເຍີະ ເບິ່ງຕົວເລກຢູ່ຫັ້ນບໍ. ສະແກນເອົາໂຄດຕົວນີ້ ມັນຢູ່ຮູບນີ້. ໂອເຄ ມາສອນອີ່ແມ່ເຕີມບັດ ໃຫ້ກົດເຂົ້າມານີ້ ແລ້ວກະອີ່ແມ່ກໍມາສະແກນເອົາ QR ໂຄດນີ້ ປະກ້ອງໄວ້ຊື່ໆ ມັນຊິຂຶ້ນໜັງສືສີຂາວ ມັນຢູ່ບ່ອນນີ້ເນາະ ຢູ່ນີ້. ກົດເອົາ ແລ້ວມັນເດ້ງມານີ້ ແລ້ວເລືອກຊິມເລີຍ. ເຮົາກໍກົດເອົາເລີຍ ສົມມຸດຊິມ 1 ກໍເລືອກຊິມ 1 ຊິມ 2 ກໍເລືອກຊິມ 2 ເລີຍ. ອັນນີ້ບັດເກົ່າເຮົາເຕີມແລ້ວ ອັນນີ້ມັນເຕີມ ແຕ່ມັນຊິບໍ່ເຂົ້າເນາະ. ອັນນີ້ເຮົາກົດໄປຊື່ໆ ຕິ ມັນກໍຂຶ້ນມາ ຖ້າມີ 10,000 ກີບ ມັນກໍຂຶ້ນໃນນີ້ເລີຍ.